ອື້ອຍນິດເຫັນບໍ່? ຄັນເຫັນແລ້ວກໍອະນຸງເຊເລີຍເນາະ ປະກາດເລີຍ. 950 ສົ່ງກ່ອງຕໍ່ຊິສາ. ຜູ້ໃດມີນຳເບີ 950 ກະກະລຸນາຂຶ້ນມາຮັບເອົາໝາກນຳຈາກຍາເອື້ອຍ ໄຊຍະ ອັນນາ ສຸກສະລິດເນາະ ຈັກໜ່ອຍໄດ້ມອບລາງວັນໃຫ້. Le numéro 950, 954. ຂໍເຊີນເນາະ ທ່ານຜູ້ໃດທີ່ມີນຳເບີ 950 ຂໍເຊີນໄດ້ຂຶ້ນມາຮັບເອົາໝາກນຳຈາກຍາເອື້ອຍ ສຸກສະລິດ ໄຊຍະສິດ. ຂໍເຊີນຮັບລາງວັນຈາກຍາເອື້ອຍ ສຸກສະລິດ ໄຊຍະສິດ. 950. Oui, c'est bien, 950. ອັນນີ້ແມ່ນອັນ constaté par ອັນ Monsieur le Président ແລ້ວກໍມອບໂດຍຍາເອື້ອຍ ສຸກສະລິດ. ຂໍຂອບໃຈຫຼາຍໆ. ຂໍຂອບໃຈ ຂໍຂອບໃຈນຳເອື້ອຍນິດອີກເທື່ອໜຶ່ງເນາະ ຂໍຂອບໃຈ. ຕໍ່ໄປເປັນລາງວັນທີສາມ ແມ່ນອັນນາ ກະເປົາ ເປັນເງິນ ກະເປົາໂຊເຣເປັນເງິນເນາະ. ສະນັ້ນຈຶ່ງຢາກຂໍເຊີນຍາເອື້ອຍ ມາດາມ ອຸກິນ ສຸພົນພັກດີ ໄດ້ຂຶ້ນມາມອບເນາະ ຖືວ່າເປັນອັນນາ ໄດ້ຮັບຄວາມເອື້ອເຟື້ອຈາກເພິ່ນ. ຂໍເຊີນຍາເອື້ອຍອັນນາ ສຸພົນພັກດີ ອຸກິນເນາະ. Le troisième prix est un sac de soirée en argent qui sera remis par Madame Sumpon Pakdi Okin. ຂໍເຊີນຍາເອື້ອຍຂຶ້ນມາມອບລາງວັນເນາະ ເຊິ່ງໄດ້ຮັບຄວາມສະໜັບສະໜູນຈາກອັນນັ້ນ ຜູ້ທີ່ກ້າວມານີ້ເນາະ ຍາເອື້ອຍ ສຸພົນພັກດີ ມາດາມ ບົວແດງ ສຸພົນພັກດີ. ສະນັ້ນຂໍເຊີນໃຫ້ເພິ່ນໄດ້ຈົບ. ເອົາ ໄດ້ເທົ່າໃດ? 967. ຂໍເຊີນເນາະ ຜູ້ໃດມີນຳເບີ 967. Le numéro gagnant est le 967. ສຳລັບໄດ້ກະເປົາໄປອັນນາ ງານກາງຄືນເນາະ ເປັນເງິນ. ສະນັ້ນນະ ຂໍເຊີນອັນນາ ຜູ້ໃດທີ່ໄດ້ມີນຳເບີ 967. ເອົາໃຫ້ທ່ານປະທານໄດ້ອັນນາ ອັນກວດເບິ່ງອີກເທື່ອໜຶ່ງວ່າຖືກບໍ່ ນຳເບີ 967. 967. ໂອເຄ ເວລາເພິ່ນນັ້ນ ເອີຍ ງາມຫຼາຍເນາະ. ເອົາກະເປົາເງິນເນາະ. ໂອ້ ຫຼາຍໆຄົນກໍຍັງຊິບໍ່ເຄີຍເຫັນເນາະ. ເອົາ ເດີ ຈັບ ເອົາ ໄປ. ທ່ານຜູ້ທີ່ໄດ້ຮັບລາງວັນເນາະ ແມ່ນກະເປົາເງິນ ເຄື່ອງເອ້ຂອງຜູ້ຍິງ ແມ່ນອັນນາ ກ້ອງແຂນ ແລະກະຕຸ້ມຫູ ຊຶ່ງໄດ້ຮັບຄວາມເອື້ອເຟື້ອຈາກສະເດັດເຈົ້າວັນນະສັກເນາະ. ຂໍຂອບໃຈ. Le deuxième prix est une parure de bijoux composée d'un bracelet et de boucles d'oreilles qui vous sera remis par l'Altesse Chao Vanasak. ຂໍເຊີນເນາະ Altesse Hollywood Altesse. Numéro 841, 841. ຜູ້ໃດມີນຳເບີ 841 ເນາະ ຜູ້ໃດມີໂຊກດີນຳເບີ 841 ໄດ້ຂຶ້ນມາຮັບລາງວັນຈາກສະເດັດເຈົ້າວັນນະສັກເນາະ. ວ້າວ ມີຜູ້ໂຊກດີມາແລ້ວເນາະ. ໂອ້ຍ ນຳເບີ 841. ເອົາ ທ່ານປະທານ. Oui, c'est bien, 841. ອັນນີ້ແມ່ນອັນນັ້ນ ປະເລີກຈາກກະດາ Votre Altesse. ເອີຍ ຂໍຂອບໃຈ. ເດີ ເປັນດີເຣັກເຕີແລ້ວ ຊຸດນີ້ກໍເລີຍໄດ້ມາມອບລາງວັນ. ເອົາ ອົດໃຈ ຄັນຜູ້ໃດວ່າຢາກໃຫ້ອັນນາ ສາມີເມືອເມືອງລາວເລີຍຫັ້ນນະ ໄປໃຫ້ຈົກຖືກ ແຕ່ບໍ່ໄດ້ກັບເລີຍ ເພາະວ່າປີດຽວ. Le premier prix est un billet d'avion aller-retour Paris-Vientiane. ເອົາ ຂໍເຊີນໄອ້ພູແກ້ວ ຄົນຄັກໆ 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 ເພາະວ່າຄັນ ຊິໃຫ້ທາງສະມາຄົມຈົກ ເຂົາຊິວ່າຂີ້ຕົວະ. ສະນັ້ນກໍໃຫ້ລູກແກ້ວຄົ້ນຄັກໆເດີ ຜູ້ໃດໂຊກດີເຮົາຊິເຫັນດອກ. ເບິ່ງດູທ່ານປະທານ ເອົາມອບໃຫ້ທ່ານປະທານເບິ່ງ. ບໍ່ມີນ້ຳຕາ. ຂໍໂທດ ມີອາຍຸແດ່ ແລ້ວກໍບໍ່ເຫັນຮຸ່ງ. ເລກ 8. ເລກ 8. ໃຜມີເລກ 8 ເລກ 5 ແລ້ວກໍຕຽມຕົວໄວ້ ຫຼືຫັ້ນກໍມີແຕ່ 059 ເລກ 7 857. 857. 857. ຂໍເຊີນນຳເບີ 857 ເນາະ 857 ແມ່ນໃຜ? ຂໍເຊີນ ຂໍເຊີນ ຜູ້ໃດໂຊກດີເນາະ ກໍຂໍເຊີນໄດ້ຂຶ້ນມາຮັບລາງວັນ ປີ້ຍົນ ປາຣີ ວຽງຈັນ ປາກແອກ ຫວຽດນາມ ຂໍເຊີນ. Le premier prix donc est remporté par le 857. ມີແລ້ວ ມີແລ້ວ ຜູ້ຖືກນະ. ໂອ້ ລະລະ ລະລະ ເອົາ ບໍ່ເປັນຫຍັງ ມາເຊຍມາດາມ ເພາະວ່າຢ້ານຜົວໄປເລີຍ ກໍເລີຍຕ້ອງໄດ້ມາທຳມະດາ. ເຮີ້ຍ 857 ນະ. ເອີ ໂອ້ຍ ຂອບໃຈ. ລະວັງເມຍມາແລ້ວ ກິນຫຍັງກໍຈາງກໍເຄັມໄປເດີ. ກໍຖ່າຍຮູບຮ່ວມກັນເນາະ. ຂອບໃຈ. ອັນນີ້ເພິ່ນບໍ່ຍອມ ເພິ່ນວ່າຊິລະຈັ່ງໃດກໍຢ່າ ຕ້ອງໄປນຳກັນ ກໍເລີຍມາຮັບນຳກັນ. ແລ້ວກໍຂໍຂອບໃຈນຳອ້າຍພູແກ້ວ ແລ້ວກໍຂໍຂອບໃຈນຳລິນດາອີກເທື່ອໜຶ່ງ. ລິນດາຈາກ Agence de CFA ຊິໄດ້ມອບປີ້ຍົນ. ຂໍຂອບໃຈ.